ປາໂທ້ ພີ່ນ້ອງ ມີແຕ່ໄຂ່ໃຫຍ່ໆ ອັນນີ້ເນາະ. ມີແຕ່ຕຶ້ງ. ອັນນີ້ລະແສນໜຶ່ງ ອັນນີ້ ແສນໜຶ່ງ. ຂອງອີ່ຫຼ້າເດ້? ຮະ? ເບິ່ງກ່ອນ ເບິ່ງກ່ອນ ເບິ່ງໂຕນັ້ນກ່ອນ ພີ່ນ້ອງເອີຍເນາະ ແສນໜຶ່ງ. ຕໍ່ແລ້ວກໍເອົາຊ່ອຍແດ່ລູກເອີຍ ເດັກນ້ອຍ. ນີ້ພີ່ນ້ອງເອີຍ ແສນໜຶ່ງ ຫຼືວ່າ 150 ບາດ 100 200 ໂອ້ຍ ພີ່ນ້ອງເອີຍເນາະ ບໍ່ໄຫວ. ເອົາໃສ່ອີກແລ້ວ ມາ ໂທ້ ພີ່ນ້ອງເອີຍ ມາແລ້ວເນາະ ຢຸດກ່ອນ ຢຸດກ່ອນ. ໂອ້ຍເນາະ ຂາຍຫຍັງເນາະນີ້ເນາະ? ຂາຍໝາກກອກ. ໂອ້ຍ ພີ່ນ້ອງເອີຍ ເບິ່ງ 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 ເບິ່ງໝາກກອກ. ປ້າ ຊື້ເຂົ້າເລີຍ. ຮະ? ຊື້ເຂົ້າກິນແລງ. ຊື້ ຂາຍໝາກກອກເລີຍໄປຊື້ເຂົ້າກິນ. ໂດຍ. ໂອ້ຍ ຫິວ. ໂອ້ຍ ກໍໄປມື້ເຈິງຟັງ. ໂອ້ຍ ຫຍັງເດ້ອັນນີ້ເນາະ. ໂອ້ຍ ໄຂ່ມົດແດງ ພີ່ນ້ອງເອີຍເນາະ. ອັນກະໂຕກເທົ່າໃດນີ້ເອື້ອຍ? ແສນຊາວ. ແພງແທ້ ໂຕນີ້ 80 ແສນໜຶ່ງໄດ້ບໍ່? ໄດ້ອະ. ໂອ້ຍ ຕໍ່ໜ້ອຍໂພດປະຈັກ. ເອົາອີ່ຫຼີບໍ່? ເບິ່ງ ເບິ່ງ ເບິ່ງຫັ້ນເນາະ ເບິ່ງກ່ອນເດີ ໄຂ່ ປາໂທ້ ພີ່ນ້ອງ ມີແຕ່ໄຂ່ໃຫຍ່ໆ ອັນນີ້ເນາະ. ມີແຕ່ຕຶ້ງ. ອັນນີ້ລະແສນໜຶ່ງ ອັນນີ້ ແສນໜຶ່ງ. ຂອງອີ່ຫຼ້າເດ້? 70 ກໍໄດ້. 70 ກໍໄດ້. ຂອງລາວຄືຂາຍຖືກແທ້? ອ້າວ ຕ່າງກັນ. ຕ່າງບໍ່? ເບິ່ງຢູ່ຫັ້ນ. ໂອ້ ອັນນີ້ 70 ເນາະ ອີ່ຫຼ້າເນາະ. 50 ໄດ້ບໍ່? ບໍ່ໄດ້. ອໍ ປາກັນນາງຂາຍແມ່ນເບິດເລີຍບໍ່ນະ? ແມ່ນເບິດ ຂາຍຂຽດໄດ້ເລີຍ. ພີ່ນ້ອງເອີຍ. ເອົາບໍ່ໂຕນີ້ ເນາະ. ຊູຊ່ອຍແດ່ນີ້ແຮງແດດ. ລົດອີກແນ່ ລົດບໍ່ໄດ້ແລ້ວ ຂາຍກິນນີ້ກໍມີແຕ່ຕົກເນາະ ແສນຊາວ ແສນຊາວ. ພີ່ນ້ອງເອີຍ ອັນນີ້ລົດແລ້ວແສນໜຶ່ງ. ເອົາ ຊິຊື້ຊ່ອຍມາ ຊິຊື້ຊ່ອຍ. ເອົາໃສ່ຖົງ ລະວັງລົດເດີ ລົດມາແລ້ວ. ເອົາເຂົ້າທາງໃນກ່ອນໄປເນາະ. ເດີ ແປັບໜຶ່ງພີ່ນ້ອງ ໃຫ້ລົງໄປເບິ່ງນຳເພິ່ນກ່ອນ. ອຶບ ແອນ ມີເງິນໃຫ້ເພິ່ນຢູ່ບໍ່ນີ້ເນາະ? ຮະ? ເບິ່ງກ່ອນ ເບິ່ງກ່ອນ ເບິ່ງໂຕນັ້ນກ່ອນ ພີ່ນ້ອງເອີຍເນາະ ແສນໜຶ່ງ. ຕໍ່ແລ້ວກໍເອົາຊ່ອຍແດ່ລູກເອີຍ ເດັກນ້ອຍ. ນີ້ພີ່ນ້ອງເອີຍ ແສນໜຶ່ງ ຫຼືວ່າ 150 ບາດເນາະ ຖົງບັກໃຫຍ່ ຂອງອີ່ຫຼ້າ. ໄດ້ຂາຍຢູ່ບໍ່ເຈົ້າມື້ນີ້? ຂາຍຢູ່. ບໍ່ໄດ້ຂາຍ ບໍ່ໄດ້ຂາຍ ຂາຍແຕ່ຂາຍແຕ່ຂຽດ ຂາຍແຕ່ຂຽດ. ພີ່ນ້ອງເອີຍເນາະ ຈ່າຍໃຫ້ເພິ່ນກ່ອນເດີ ຈ່າຍເງິນໃຫ້ລາວກ່ອນ ຢ້ານລາວຖ້າ. ເຮີ້ຍ ແບບນີ້ລູກເອີຍ ຂາຍແພງແທ້. ຂາຍແພງ ປະແສນຊາວ ແສນຊາວ. ອັນນີ້ຖືກແລ້ວບໍ່ນີ້? ຖືກແລ້ວນີ້. ໂອ້ ແດດນີ້ທຳຫຍັງ? ພີ່ນ້ອງເນາະ ດຽວກ່ອນເດີ ນັບເງິນກ່ອນເດີ. ສອງ ສີ່ ຫົກ ແປດ 10 ເອົາເນາະ ຂອງອີ່ຫຼ້າບາດ ໂອ້ຍໆ ໄປແລ້ວ ອຶບ ໃສ່ຖົງອີ່ຫຼ້າ ໃສ່ຖົງ ໂດຍ ໃສ່ຖົງເດີ ເອົາໃສ່ນຳກັນນີ້ບໍ່ໄດ້ບໍ່ລູກ? ເອົາໃສ່ນຳກັນນີ້ໂລດ ເອົາ ມາ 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 ເຈົ້າໄປເຮັດນີ້ໄດ້ເອົາລູກ ອັນນີ້ ໄປແຍ່ເອົາ. ໂອ້ ອັນນີ້ 70 ອັນນີ້ 100 ໜຶ່ງ ອັນນີ້ພີ່ນ້ອງເອີຍ ຂອງອີ່ຫຼ້າເພິ່ນນີ້ 100 ດຽວນີ້ ເຫັນບໍ່ເນາະ. ຕ່າງຈາກຝັ່ງໄທຫຼາຍເນາະ ກອງໜ້ອຍດຽວໜຶ່ງ ກອງລະ 100 200 ໂອ້ຍ ພີ່ນ້ອງເອີຍເນາະ ບໍ່ໄຫວ. ເອົາໃສ່ອີກແລ້ວ ມາ ໄຂ່ງາມໆເນາະ. ເອົາໄປເຮັດໄດ້ກິນອີ່ຫຼ້າ? ຜັດກໍໄດ້. ຮະ? ຜັດກໍໄດ້. ຜັດເອົາ. ໂອ້ ໂອ້ ເຈົ້າມາຂາຍກັບໃຜ? ກັບແມ່. ໃຜແມ່ເຈົ້ານະ? ພໍແລ້ວ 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 ຫຼາຍແລ້ວນີ້ເນາະ. ພີ່ນ້ອງເອີຍ ກິນໂຕນີ້ແຫຼະມື້ແລງນີ້ພີ່ນ້ອງເນາະ. ພໍດີເປັນ 170,000 ເນາະອີ່ຫຼ້າ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ ແຕ່ບໍ່ໄດ້ລົງ. ເອົ້າ ຄືບໍ່ລົງມື້ນີ້ ເປັນຫຍັງ? ພັກ ເຂົາມາໄປຂາຍ. ມາຂາຍ ມາຂາຍຂຽດ. ໂດຍ. ໄດ້ຈັກພັນມື້ນີ້ລູກ? ໂອ້ ຂ້ອຍຂາຍຂຽດໃຫ້ແມ່ນຳ. ອໍ ຂາຍຂຽດໃຫ້ແມ່. ເຈົ້າໄດ້ຈັກພັນ ໄດ້ເງິນມື້ນີ້? ກໍໄດ້ 20,000. ກໍໄດ້ 20,000. ໂອ້ຍ ຫຼາຍເນາະ. ເອົ້າ 60 ພໍເນາະ. ໄດ້ ບໍ່ໄດ້ ເອົາເດີ ດຽວເອົາເງິນກ່ອນ. ໂອ້ຍ ພີ່ນ້ອງ ຊື້ຊ່ອຍເດີ ມື້ໜ້າມາຫາຂາຍອີກເດີ. ອ່ະ ເນາະ ໄດ້ເງິນແລ້ວຊິໄປຊື້ຫຍັງບາດນີ້? ໄດ້ໄປຊື້ເອົາໄວ້. ເອົາໄວ້ ເອົາໄວ້ເຮັດຫຍັງເງິນ? ເອົາໄວ້ໃຫ້ແມ່ ເອົາໄວ້ໃຫ້ແມ່ໄປໂຮງຮຽນ ເອົາໄວ້ໄປຊື້ກິນຢູ່ໂຮງຮຽນບໍ່? ຊື້ຫຍັງເຈົ້າ ຊື້ຫຍັງ? ຮະ? ຊື່ເຈົ້າຫັ້ນນະ ຊື່ຫຍັງ? ຊື່ອ້ຳ ຊື່ອ້ຳ ອ້ຳ ພັດຊະລາພາເນາະ. ຈັກປີແລ້ວລູກ? 12. 12 ປີ. ມີນ້ອງບໍ່? ນ້ອງຈັກຄົນ? ສອງ. ນ້ອງສອງຄົນ. ອ້າຍມີບໍ່? ມີຈັກຄົນອ້າຍ? ໜຶ່ງຄົນ ເອື້ອຍໜຶ່ງຄົນ. ເອື້ອຍໜຶ່ງ ອ້າຍໜຶ່ງ ນ້ອງສອງ ຫ້າຄົນເນາະ. ເອົ້າ ຂາຍເບິດແລ້ວກະພຸ້ນແຫຼະບາດນີ້ ຍັງຫຼາຍບໍ່ແມ່ເຈົ້າ? ພໍແລ້ວ ຂ້ອຍບໍ່ເບິດເງິນແລ້ວເດີ ຊ່ອຍເຈົ້າສ່ຳນີ້ເດີ. ໂອເຄ ໄປບາດນີ້ ລະວັງລົດເດີ. ຜູ້ໃດແມ່ເຈົ້າ ຜູ້ໃດ? ຜູ້ຂີ້ລະລາຍຫັ້ນບໍ່? ຜູ້ໃດຜູ້ນັ້ນບໍ່? ເສື້ອເຫຼືອງຫັ້ນບໍ່? ເສື້ອຂາວອະ? ໂອ້ ຜູ້ງາມໆຫັ້ນເນາະ. ເວົ້າຜູ້ຂີ້ຮ້າຍແລ້ວລາວຮ້າຍເດ້ພີ່ນ້ອງ ຜູ້ງາມໆເນາະ. ເອົາ ໄປກ່ອນເດີ ບັດນີ້ເດີ. ໂອ້ຍ ພໍແລ້ວ ນີ້ຫຼາຍແລ້ວນີ້ ເບິດເງິນແລ້ວ. ໂອ້ຍ ພີ່ນ້ອງເອີຍເນາະ ໂພດໂພ. ເອົ້າ ອີນາຍນັ້ນລາວເບິດແລ້ວບໍ່ນະ? ໂອ້ ເບິດ ເບິດແລ້ວເມືອປະໝູ່ເສີຍ. ໂອ້ ບໍ່ຈົບແລ້ວນີ້ເນາະ ເບິດແລ້ວເມືອປະກັນເນາະ. ໂອ້ ຕາຍ ນາຍນີ້ເອີຍ ເບິດເມືອປະກັນເສີຍ. ໂຕ ພີ່ນ້ອງເອີຍ ເອົາ ເວົ້າຫຍອກເວົ້ານົວຫົວມ່ວນນຳເອື້ອຍເພິ່ນເດີພີ່ນ້ອງເດີເນາະ. ມື້ນີ້ບ່າວຈັນມາຊື້ໄຂ່ມຸດພີ່ນ້ອງເນາະ ຊື້ໄຂ່ມຸດຊ່ອຍເພິ່ນນີ້ ເຫັນບໍ່? ໂອ້ ຖົງບັກໃຫຍ່ ຖົງຢາງຫູເນາະ. ນີ້ ຖົງຢາງຫູນີ້ເບິດ 170,000 ເນາະ. ຕີໄປ 368 ບໍ່ຮອດ 300 ເລີຍພີ່ນ້ອງເອີຍເນາະ ບໍ່ຮອດ 300 ບໍ່ຮອດ 300 ບາດຊ້ຳນີ້ ຖົງບັກໃຫຍ່ໆໜຶ່ງພີ່ນ້ອງ. ມີແຕ່ຊິເອົາເມນູນີ້ແຫຼະ ມື້ແລງຕ້ອນຮັບໄປຝາກທີມງານເນາະ ພີ່ນ້ອງນີ້. ເອົາໂຕນີ້ແຫຼະໄປຝາກເພິ່ນມື້ແລງ. ໄຂ່ມົດແດງເດີພີ່ນ້ອງເອີຍເນາະ. ໂພດໂພ ໝາກໂມໝາກແຕງເນາະ ຫຼາຍຂະໜາດ. ເອົາ ຂໍມັດປາກກ່ອນພີ່ນ້ອງເອີຍ ບາດນີ້ ເນາະ ຫາກໍຮອດເມືອງພີນເດີພີ່ນ້ອງເນາະ ຮອດເມືອງພີນ. ດຽວຊິໃຫ້ພີ່ນ້ອງເບິ່ງ ນີ້ເນາະ ປະມານ 200 ກວ່າບາດ ຖົງຢາງບັກໃຫຍ່ເລີຍພີ່ນ້ອງເອີຍເນາະ. ຖ້າເປັນຝັ່ງໄທນີ້ ເພິ່ນວ່າລະດັບເກືອບ 1000 ບາດ. ໄປພີ່ນ້ອງ ໄປເບິ່ງ ຂາຍຕາມຖະໜົນຫົນທາງເລີຍ ນັ່ງອອກມອກແກກແມກຢູ່ພີ່ນ້ອງເອີຍເນາະ. ໄປ ບາດນີ້ເຮົາເດີນທາງຕໍ່. ໂອ້ ລົດໃຫຍ່ໆເດ້ພີ່ນ້ອງເອີຍເນາະ. ທາງເສັ້ນນີ້ຖືວ່າເປັນເສັ້ນຄົມມະນາຄົມຂົນສົ່ງທາງບົກພີ່ນ້ອງເອີຍເນາະ ສູ່ຊາຍແດນຫວຽດນາມ ໄທເນາະ ລາວ ຫວຽດ ພີ່ນ້ອງເອີຍ ສາມປະເທດເນາະ. ຖືວ່າຜ່ານເສັ້ນນີ້ເບິດເລີຍເນາະ. ຕອນນີ້ບ່າວຈັນຢູ່ອາລວຍໃຫຍ່ເດີພີ່ນ້ອງເນາະ. ກໍມາຮອດບ້ານອາລວຍໃຫຍ່ ນີ້ຮອດເມືອງພີນແລ້ວພີ່ນ້ອງເອີຍເນາະ. ກະເປັນເມືອງທີ່ເຊື່ອມກັບເມືອງເຊໂປນພີ່ນ້ອງເນາະ. ເມືອງເຊໂປນ ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍເນາະ. ນີ້ຊິພາພີ່ພານ້ອງເດີນທາງເນາະ ນຳກັນພີ່ນ້ອງ. ມາຄົນດຽວເດີມື້ນີ້ເນາະ ເຂີຍຫຼ້າກໍບໍ່ມາ ເຂີຍກາງກະເພິ່ນຢູ່ພຸ້ນພີ່ນ້ອງເອີຍເນາະ. ອາດຈະເຫັນແຕ່ບ່າວຈັນເນາະ ຊ່ວງນີ້ເດີເນາະພີ່ນ້ອງເອີຍ. ສາຍດ່ຽວເນາະ ສາຍດ່ຽວສາຍສິນເດີພີ່ນ້ອງ. ເອົາເນາະ ກ່ອນອື່ນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍເນາະ. ບັນຍາກາດຕອນບ່າຍໆ ແດດແກ່ມື້ນີ້ພີ່ນ້ອງເອີຍເນາະ. ປາດໂທ້ ໄປພີ່ນ້ອງ ໄປເດີນທາງໄປພ້ອມກັນ ວ່າຊິພົບຊິພໍ້ຫຍັງແດ່ຢູ່ຂ້າງໜ້າເນາະ. ໄປ ໄປເບິ່ງໄປຊົມເນາະ. ໂອ້ ລະວັງລົດເດີ ບ່າວເດີ. ໂທ້ ຍ່າງຖ້າແດດພີ່ນ້ອງເອີຍເນາະ ແດດເຜົາໂຕດຳກິ້ມມາແລ້ວພີ່ນ້ອງເອີຍ ທາງນັ້ນເນາະ. ອ້າຍເພິ່ນຂາຍຫຍັງເນາະນະພີ່ນ້ອງເອີຍ ຫິ້ວເຊພຸກເຊພາບເນາະ. ໂທ້ ລະວັງລົດ ລະວັງລົດ ລະວັງລົດ. ໂທ້ ພີ່ນ້ອງເອີຍ ມາແລ້ວເນາະ. ຢຸດກ່ອນ ຢຸດກ່ອນ. ໂອ້ຍເນາະ ຂາຍຫຍັງເນາະນີ້ເນາະ? ຂາຍໝາກກອກ. ໂອ້ຍ ພີ່ນ້ອງເອີຍ ເບິ່ງ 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 ເບິ່ງໝາກກອກ. ຊື້ເຂົ້າເລີຍ. ຮະ? ຊື້ເຂົ້າກິນແລງ. ຊື້ຂາຍໝາກກອກເລີຍ ໄປຊື້ເຂົ້າກິນ. ໂດຍ. ໂອ້ຍ ຫິ້ວມາແຕ່ໃສອ້າຍນີ້? ມາແຕ່ບ້ານ. ບ້ານຫຍັງ? ມາກາງໄມ້. ໂອ້ ບ້ານກາງໄມ້ພຸ້ນ. ໂດຍ. ໂອ້ ເອົາ ນັ່ງລົງກ່ອນ ນັ່ງລົງກ່ອນ ຮົ່ມກ່ອນ ນັ່ງຮົ່ມ ນັ່ງລົງ ນັ່ງລົງ ນັ່ງ ນັ່ງ ນັ່ງ. ເມື່ອຍບໍ່? ໂດຍ. ໂທ້ ພີ່ນ້ອງເອີຍເນາະ ອັນມີບໍ່ ນ້ຳໃນກິນມີບໍ່? ບໍ່. ບໍ່ມີຫຍັງເລີຍ. ໂອ້ຍ ເບິ່ງ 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 ເຮົາເອົານ້ຳໃຫ້ກິນກ່ອນ ເມື່ອຍ ເມື່ອຍເນາະ. ເບິ່ງ ເບິ່ງ ຫຍັບກ່ອນອ້າຍ ຫຍັບກ່ອນເດີ ເອົານ້ຳໃຫ້ກ່ອນ ເອົານ້ຳໃຫ້ ເອົາ ກ່ອນເດີ ນີ້ ເອົາ ເອົາ ກິນ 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 ກິນນ້ຳກ່ອນ ກິນກ່ອນ ກິນກ່ອນ ດຽວຊິກິນໂລດ. ເອົາແບບກິນຈະໜ້ອຍ. ໂທ້ ພີ່ນ້ອງເອີຍເນາະ ຍັງເມື່ອຍຢູ່. ກິນນຳທາງ. ເນາະ ອັນຂາຍໝາກກອກ. ໂດຍ. ໂອ້ ໄດ້ຂາຍຈັກຖົງແລ້ວມື້ນີ້? ໄດ້ຂາຍ ຫາກະມາເລີຍ. ຫາກະມານີ້. ໂດຍ. ຖົງເທົ່າໃດຂາຍນີ້? 10 ພັນ. ຮະ? 10 ພັນ. ຖົງ 10 ພັນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຈັກຖົງອັນນີ້? ສອງ ສີ່ ຫົກ ເຈັດຖົງ. ໂດຍ. 70 ພັນ. ໂອ້ ເນາະ. ໄປຫາເອງບໍ່ນີ້? ໂດຍ. ໂອ້ ມີລູກມີເມຍຢູ່ບໍ່? ບໍ່. ໂອ້ ໄປຊື້ເຂົ້າກິນຕິ? ໂດຍ. ອ້າຍ ພີ່ນ້ອງເອີຍເນາະ ບ້ານກາງໃໝ່ ທາງບ່າວຈັນເຄີຍເຂົ້າໄປຢູ່ເມື່ອກ່ອນ. ໂດຍ. ຢູ່ບ້ານກະຍ່ອງ. ໂອ້ ໃກ້ບ້ານກະຍ່ອງ. ຢູ່ໃກ້ບ້ານກະຍ່ອງນີ້. ໂດຍ. ພີ່ນ້ອງເອີຍເນາະ ດຽວຊິຊື້ຊ່ອຍເດີ ຖົງລະ 10,000 ກີບ ດຽວຊິຊື້ຊ່ອຍເນາະ. ເງິນຂ້ອຍກໍບໍ່ຫຼາຍຄືກັນ ແຕ່ຢາກຊ່ອຍເຈົ້າເນາະ. ເອົາອັນນີ້ເອັມຮ້ອຍ ເອົາໄວ້ກິນ ໄດ້ຂາຍໄດ້ ໄດ້ຊິເອົາໄປຊື້ເຂົ້າບາດນີ້. ໂອ້ ອັນຢູ່ກັບໃຜ? ເຈົ້າຢູ່ກັບໃຜ? ພໍ່ເອື້ອຍ. ຢູ່ກັບພໍ່ກັບເອື້ອຍ. ໂດຍ. ອໍ ມີອ້າຍ. ມີອ້າຍ. ອັນເຈົ້າບໍ່ໄດ້ມີເມຍບໍ່? ບໍ່. ອໍ ອັນ ຂໍໂທດ ດຽວຊິຊື້ຊ່ອຍເດີ. ໂດຍ. ຂໍຖາມແດ່ເດີ ອັນເຈົ້າຊື່ຫຍັງ? ຊື່ດາວ. ຊື່ບ່າວດາວ. ໂດຍ. ໂອ້ ຊື່ອ້າຍດາວເນາະ. ໂດຍ. ຈັກປີລະອ້າຍນີ້? 50. 50? ໂດຍ. ໂອ້ ບໍ່ຮອດດອກ ໂອ້ຍ ບໍ່ຮອດ ບໍ່ຮອດ 50 ນີ້. 40 ນີ້. ປະມານ 40 ບໍ່? ໂດຍ. ປະມານ 60 ນີ້. ໂອ້ຍ ບໍ່ຮອດ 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 ບໍ່ຮອດເນາະ ປະມານ 20 ກວ່ານີ້ໄປຈັກ. ໂດຍ. 20 ປີນີ້. ບໍ່ຮູ້ອາຍຸບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຄືບໍ່ຂີ່ລົດມາ? ບໍ່ມີລົດເດີ ບໍ່ມີລົດເຂົາ. ຮະ? ບໍ່ມີລົດ. ມາກອກກັນ ພີ່ນ້ອງເອີຍເນາະ. ນຳໄປຊື້ເຂົ້ານີ້. ໂດຍ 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 ພໍໄດ້ຊື້ເຂົ້າເນາະ. ຖົງລະ 10,000 ເດ້ພີ່ນ້ອງເອີຍ ຖົງລະ 20 ບາດເນາະ. ໂອ້ ສຽງລົດກໍຫຼາຍນຳນີ້ພີ່ນ້ອງເອີຍ. ຫຼາຍເລີຍ ເນາະ. ບໍ່ຢ້ານບໍ່ ລົດຫຼາຍ? ຢ້ານ ເນາະ. ຊິໄປຊື້ເຂົ້າຢູ່ຮ້ານໃດບັດນີ້? ຮ້ານຫວຽດ. ໂອ້ ຢູ່ນີ້ບໍ່? ຢູ່ຕະຫຼາດພຸ້ນ. ຢູ່ຕະຫຼາດພຸ້ນ. ໂດຍ. ຂາຍນີ້ໄດ້ແລ້ວຊິໄປຊື້ເຂົ້າຢູ່ພຸ້ນບັດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເມືອລ້ຽງພໍ່. ໂດຍ. ພໍ່ເຖົ້າແລ້ວບໍ່ພໍ່? ເຖົ້າແລ້ວ ຜົມຫງອກ. ຜົມຫງອກແລ້ວ. ພໍ່ເຮົາຖ້າຢູ່ຫາດແດດ. ພໍ່ຖ້າຢູ່ຫາດແດດ. ຖ້າຢູ່ພາກຂົວໄປນີ້. ໂດຍ. ໂອ້ ຫັ້ນແມ່ບັກດຳ. ໂອ້ ຫັ້ນແມ່ບັກດຳ. ລາວຖ້າຢູ່ຫັ້ນ. ມາກັບລາວບໍ່? ເອີຍ ພີ່ນ້ອງເນາະ. ໂອ້ ເອົາ ດຽວຊິຊື້ຊ່ອຍເດີ ຊິຊື້ຊ່ອຍມາ ພີ່ນ້ອງເອີຍ ເອົາຂຶ້ນ ດຽວເອົາເບິດນີ້ແຫຼະເນາະ ບໍ່ຕ້ອງຫິ້ວໃຫ້ມັນໜັກ. ຄືບໍ່ຫາບໃສ່ໄມ້ຄ້າມມາ? ບໍ່ມີໄມ້ຄ້າມ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຖືມາ. ເບິ່ງ ດຽວຊິຈ່າຍໃຫ້ເດີ. ໂອ້ ອັນແສນໜຶ່ງນີ້ ໂດຍ ອັນ ໂລເຂົ້ານີ້ໂລເທົ່າໃດ? ຮະ? ເຂົ້າໂລໜຶ່ງເທົ່າໃດ? ໂລ 15. ໂລ 15,000. ໂລ 15. ເດີ ຄ່າອັນໃດ ຄ່າໝາກກອກໃຫ້ລາວກັນພີ່ນ້ອງເນາະ. ໝາກກອກນີ້ 70 ເນາະ. ໂດຍ. ໝາກກອກ 70,000. ໂດຍ. ບ່າວຈັນເອົາໃຫ້ເຈົ້າແສນໜຶ່ງເລີຍເດີ. ໂດຍ ໂດຍ. ໄປຊື້ເຂົ້າເດີ. ໂດຍ. ພີ່ນ້ອງເອີຍ ໄປຊື້ເຂົ້າ ເມືອຊື້ເຂົ້າກິນ. ໂດຍ. ເນາະ. ໂອ້ ເມື່ອຍເດ້ນີ້ພີ່ນ້ອງເອີຍ. ສະມານເດີ. ເອົາຂຶ້ນລົດໃຫ້ຂ້ອຍແດ່ ເອົາຂຶ້ນລົດໃຫ້ຂ້ອຍແດ່. ເອົາຂຶ້ນຫຼັງລົດນີ້ ເອົາມາ. ໂອ້ ເກັບ ລະວັງມັນເຫ່ຍເດີ ເງິນເດີ. ໂດຍ. ໄປຊື້ເຂົ້າ. ໂອ້ ໂດຍ. ເອົາເກັບໄວ້ ເກັບໄວ້. ຕົກແລ້ວ. ໂອ້ ມີແຕ່ອັນດຽວນີ້ບໍ່? ແນວອື່ນບໍ່ມີບໍ່? ບໍ່ເລີຍ. ຂຽດ ເປັນຂຽດເປັນກົບບໍ່ມີບໍ່? ເອົາ ໄລ່ບັກກອກນີ້ແຫຼະ ເມືອມື້ນີ້ພີ່ນ້ອງເນາະ. ສູ້ໆເດີບ່າວເດີ. ໂດຍ. ເບິ່ງ ມີໝີ່ຢູ່ ເອົາບໍ່? ໝີ່ ໝີ່ ມາ ມາ ມາພີ້ ມາພີ້ ດຽວຊິເອົາໝີ່ໃຫ້ນຳ ພໍໄດ້ເມືອສູ່ພໍ່ກິນ. ມີແຕ່ໝີ່ເດີເຮີ້ຍ ເນາະ. ດຽວອ້າຍຊິເອົາໝີ່ໃຫ້ເນາະ. ນີ້ ເອົາເມືອຕົ້ມກິນເດີ. ໂດຍ. ເມືອຕົ້ມກິນເນາະ. ຂອບໃຈຫຼາຍໆ. ໃຈເດີ ໄດ້ທັງນ້ຳ ໄດ້ທັງເອັມຮ້ອຍ ມື້ນີ້ທັງໝີ່ເນາະ. ເມືອແລ້ວ ອັນບອກພໍ່ເຈົ້າວ່າ ບ່າວລາວຊື່ຈັນຊະເດີ. ໂດຍ. ລາວຊື່ຈັນ ບ່າວຈັນເອົາໃຫ້ຊະເດີ. ໂດຍ ໂດຍ. ເນາະ ຖ້າພໍ່ເຈົ້າຖາມວ່າເອົາມາແຕ່ໃສ ໂດຍ. ບ່າວຈັນເອົາໃຫ້ຊະເດີ. ເອົາ ສູ້ໆເນາະ ໄປຊື້ເຂົ້າເດີບາດນີ້ ຢ່າໄປຊື້ແນວອື່ນເດີ. ໂດຍ. ໂອເຄເນາະ ເອົາ ໄປເນາະ ບາຍບາຍ ໄປຍ່າງບາດນີ້ເນາະ. ໂອເຄ ໂອ້ຍ ຮ້ອນຊ່ຳພີ່ນ້ອງເອີຍ. ໄປເດີ. ຂອບໃຈ ຂອບໃຈ ສູ້ໆເດີ. ໂອ້ຍ ບໍ່ໃຫ້ລາວຂີ່ນຳແດ່ ໄປ ໄປ ຍ່າງ. ໂອ້ຍ ພາຍຖົງກະທ່ຽວອັນຂາວ ອັນກາມາດາວໜຶ່ງພີ່ນ້ອງເອີຍເນາະ ຫິ້ວເຊພຸກເຊພາບມາເນາະ. ບ່າວຈັນເຫັນແລ້ວກະອົດບໍ່ໄດ້ພີ່ນ້ອງເອີຍເນາະ ບໍ່ມີກໍຈຳເປັນຕ້ອງຊື້ຊ່ອຍ ຊ່ອຍໃຫ້ກຳລັງໃຈລາວເນາະ ພໍໄດ້ອັນໄປຊື້ເຂົ້າລາວວ່າພີ່ນ້ອງເອີຍ. ດຽວຊິຕາມໄປເບິ່ງວ່າລາວຊື້ເຂົ້າອີ່ຫຼີບໍ່ເນາະ. ໄປພີ່ນ້ອງເອີຍ ອ່ະເນາະ ພີ່ນ້ອງເນາະ. ມະນຸດຄົນເຮົາ ຫຼາຍຄົນກໍຫຼາຍຄວາມຄິດຄວາມເຫັນພີ່ນ້ອງເອີຍເນາະ. ຫຼາຍຄົນກໍລ່ຳລວຍ ຫຼາຍຄົນກໍທຸກຈົນ. ເງິນ 100,000 ລາວກໍດີໃຈຈົນໂຕສັ່ນເມື່ອກີ້ນີ້ພີ່ນ້ອງເອີຍເນາະ. ບ່າວຈັນເອົາໃຫ້ລາວເນາະ. ດຽວບ່າວຈັນຊິຕາມເບິ່ງວ່າລາວຊິອັນໄປຊື້ເຂົ້າອີ່ຫຼີບໍ່ພີ່ນ້ອງເອີຍເນາະ. ລາວວ່າພໍ່ລາວຖ້າຢູ່ຂ້າງຫຼັງພຸ້ນ ລາວວ່າພີ່ນ້ອງເອີຍ ມາກັບພໍ່ເນາະ. ພໍ່ກໍເຖົ້າແລ້ວ ພໍ່ກໍຜົມຫງອກແລ້ວວ່າຊັ້ນເນາະ. ເອີຍເນາະ ໂອ້ຍ ນີ້ເມື່ອຍ. ໃຊ່ ໄປຮ້ານໃດ ໄປຮ້ານໃດ? ຢູ່ພຸ້ນ. ໂອ້ ຮ້ານນີ້ບໍ່? ໂອ້ຍ ເອົາໄປເບິ່ງ ໄປເບິ່ງຢູ່. ໃກ້ຊິຮອດແລ້ວພີ່ນ້ອງເອີຍເນາະ. ລາວບໍ່ຂຶ້ນນຳ ອັນນີ້ຢູ່ໃກ້ໆນີ້. ຊື້ບັກກອກຊ່ອຍລາວ ເປັນກຳລັງໃຈໃຫ້ພີ່ນ້ອງເອີຍ ວ່າຈັ່ງກໍໄດ້ເນາະ. ເອົ້າ ມື້ນີ້ພີ່ນ້ອງເອີຍເນາະ ພໍ້ທັງໄຂ່ມົດແດງ ແລ້ວກໍພໍ້ທັງໄຂ່ບັກກອກພີ່ນ້ອງເອີຍເນາະ. ເອີຍ ເອົາ ໃຫ້ລາວໄປຊື້ຂອງລາວຊະແລ້ວກັນ ວ່າຈັນຊິເດີນທາງກ່ອນ ມັນໄກ. ເອົາ ອັນຈັ່ງຊັ້ນ ອ້າຍເດີນທາງກ່ອນເດີ. ໂດຍ ໂດຍ ໂດຍ. ສູ້ໆ ສູ້ໆ. ໂດຍ. ຂອບໃຈຫຼາຍໆ ບັກກອກ. ໂອ້ຍ ພີ່ນ້ອງເອີຍເນາະ ໄປເດີນທາງກັນ ໃຫ້ລາວມາຊື້ອັນນີ້ເດ້ ຮ້ານຄ້ານີ້ພີ່ນ້ອງເອີຍ. ນີ້ເນາະ ຮ້ານຄ້າຢູ່ນີ້. ດຽວເຮົາອັນພ້າວເດີນທາງແດ່ເນາະ ໃຫ້ລາວອັນຊື້ແຕ່ລາວແລ້ວກັນພີ່ນ້ອງເອີຍເນາະ. ເອີຍ ເອົາ ໂອເຄພີ່ນ້ອງເນາະ ອັນມື້ນີ້ບ່າວຈັນກໍຊິຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ພົບກັນໃໝ່ອີກແລ້ວກັນເດີເນາະ. ຄລິບນີ້ທາງບ່າວຈັນກໍພໍ້ນ້ອງນ້ອຍຂາຍໄຂ່ມົດແດງ ແລ້ວກໍຂາຍໝາກກອກພີ່ນ້ອງເອີຍເນາະ. ກະອຸດໜູນຊ່ອຍເພິ່ນໄປເນາະ ກະໃຫ້ກຳລັງໃຈພີ່ນ້ອງເອີຍເນາະ. ຄົນເຮົາຕົ້ນທຶນຊີວິດເນາະ ມັນບໍ່ຄືກັນວ່າຊັ້ນຊະເນາະ. ເພິ່ນບໍ່ມີວ່າຊັ້ນພີ່ນ້ອງເອີຍເນາະ. ໂອ້ ລາວກໍຍ່າງກະຊືບກະເຊົາມາເມື່ອກີ້ນີ້ ເຫັນແລ້ວກໍອຸດໜູນຊ່ອຍມາພີ່ນ້ອງເອີຍ ບ່າວຈັນກໍໄດ້. ເອົາເນາະ ຖ້າເຫັນຄລິບນີ້ມີສາລະ ແລະ ຢາກສະໜັບສະໜູນທາງບ່າວຈັນເນາະພີ່ນ້ອງ ດ້ວຍການກົດໄລກົດແຊ ເບິ່ງຊົມ ຄອມເມັນເຂົ້າມາແດ່ເດີພີ່ນ້ອງເອີຍເນາະ. ບໍ່ຊ່ອຍເປັນປັດໄຈ ຊ່ອຍກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະ ເຮັດຄລິບດີໆແບບນີ້ອີກຕໍ່ໄປ. ກະຖືວ່າເບິດໄປອັນ 270,000 ເດ້ພີ່ນ້ອງ ຄລິບນີ້ເນາະ. ກະ ໂອ້ ເກືອບ 500 ບາດຢູ່ເດ້ນີ້ພີ່ນ້ອງເອີຍເນາະ. ກະ ເອົາ ຈັ່ງໃດກະບໍ່ເປັນຫຍັງ ຊ່ອຍກັນໄປພີ່ນ້ອງເອີຍ. ບ່າວຈັນກໍໄດ້ເນາະ ບໍ່ມີແຕ່ວ່າຢາກໃຫ້ເນາະ. ເອົາ ມີໜ້ອຍໃຫ້ໜ້ອຍ ມີຫຼາຍໃຫ້ຫຼາຍພີ່ນ້ອງເອີຍເນາະ. ເອົາ ຖ້າຜູ້ໃດຢາກສະໜັບສະໜູນເນາະ ກະຍິນດີເດີພີ່ນ້ອງເດີເນາະ. ເອົາ ຄລິບນີ້ຂໍໂຕເດີນທາງຂັບລົດກ່ອນພີ່ນ້ອງເອີຍເນາະ. ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ. ເຈີກັນໃໝ່ ບາຍ.